ເຈົ້າ ມາຕິດຕາມຮັບຊົມເກມກັນຕໍ່ທ່ານຜູ້ຊົມ. ສະກໍຕອນນີ້ຢູ່ທີ່ 4 ຕໍ່ 3 ເປັນທາງດ້ານຂອງຊຸບເປີຄິມທີ່ໄດ້ສີ່ປະຕູ ແລ້ວສະຫວັນບັນຊາສາມປະຕູເນາະ. ແຕ່ວ່າຈັງຫວະເມື່ອກີ້ນີ້ມີການຟາວເກີດຂຶ້ນເນາະ ເປັນທາງດ້ານຂອງສະຫວັນບັນຊາທີ່ໄດ້ເປັນບານຕັ້ງເຕະ ເປີດຂຶ້ນໄປທາງດ້ານໜ້າ. ແລ້ວຈະໄປໄດ້ຫຼືບໍ່ສຳລັບສະຫວັນບັນຊາ? ທາງດ້ານຂອງຊຸບເປີຄິມທີ່ໄດ້ຄອງບານ. ແລ້ວເປັນທາງດ້ານຂອງສະຫວັນບັນຊາເນາະ ທີ່ໄດ້ບານແລ້ວຈັງຫວະນີ້. ສົ່ງຄືນຫຼັງມາ ເປີດຂຶ້ນໜ້າໄປ ແຕ່ຕິດຜູ້ຫຼິ້ນຂອງທາງຊຸບເປີຄິມ ແລ້ວແທງເຂົ້າມາ ແຕ່ວ່າລ້ຳໜ້າໄປກ່ອນເນາະ. ຊຸບເປີຄິມພະຍາຍາມຈະບຸກຂຶ້ນໄປເນາະ ແຕ່ວ່າຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊາ ວ່າມາສະກັດບານອອກຂ້າງໄປ. ເປັນບານໂຍນຂອງຊຸບເປີຄິມ ວ່າອອກຂ້າງໄປອີກແລ້ວ. ເປັນບານໂຍນຂອງສະຫວັນບັນຊາ. ໂຍນຂຶ້ນມາແລ້ວຈະໄປຕໍ່ໄດ້ບໍ່? ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງຊຸບເປີຄິມເນາະ. ແລ້ວແທງຂຶ້ນມາ ລາກບານໄປຄົນດຽວເລີຍ. ຈັງຫວະນີ້ຈະຈົບໄດ້ບໍ່? ມາທີ່ໝາຍເລກ 23 ເນາະ ຖືວ່າຈົບໄປໄດ້ເນາະທ່ານຜູ້ຊົມ. ທາງດ້ານຂອງໝາຍເລກ 25 ເນາະ ເຮັດໃຫ້ຊຸບເປີຄິມຕອນນີ້ຂຶ້ນມາເປັນທີ່ຫ້າປະຕູເນາະ ຕໍ່ສາມ. ຊຸບເປີຄິມໄດ້ຂອງໃໝ່ແລ້ວ ແທງມາສວຍງາມ ລາກໄປໄດ້ບໍ່ ຈັງຫວະນີ້ ຮຽບຮ້ອຍເນາະ ລາກເຂົ້າຮອດໜ້າປະຕູເລີຍນະທ່ານຜູ້ຊົມ. ທາງດ້ານຂອງໝາຍເລກ 11 ເນາະ. ເຮັດໃຫ້ສະກໍຕອນນີ້ຂຶ້ນມາທີ່ຫົກປະຕູຕໍ່ສາມເນາະ. ແລ້ວເປີດມາທາງດ້ານຂ້າງໃຫ້ໝາຍເລກ 5. ສະຫວັນບັນຊາຍັງໄດ້ຢູ່ ຊຸບເປີຄິມໄດ້ຄອງບານ ຈັງຫວະນີ້ຈະໄປຕໍ່ໄດ້ຫຼືບໍ່? ສົ່ງມາທີ່ໝາຍເລກ 25 ສົ່ງຂຶ້ນໜ້າໄປ ໝາຍເລກ 17 ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັດຊາ ແລ້ວຫຼິ້ນກັນໃກ້ໆເລີຍ ແລ້ວເປີດຂຶ້ນໜ້າໄປ ຈະໄປໄດ້ບໍ່? ສະຫວັນມັດຊາຍັງໄດ້ຢູ່ເນາະ ຍາດບານກ່ອນເນາະ ໃນຈັງຫວະກີ້ນີ້ ໃນຜູ້ຫຼິ້ນຂອງທາງຊຸບເປີຄິມນີ້ລົ້ມໄປ ເປັນບານຕັ້ງເຕະຂອງທາງຊຸບເປີຄິມ. ແລ້ວເປີດຂຶ້ນໄປທາງດ້ານໜ້າ ແຕ່ໄປຖືກມືຂອງຜູ້ຮັກສາປະຕູເນາະ ຂອງທາງສະຫວັນມັດຊາ ຖືວ່າຍັງເຊບໄວ້ໄດ້. ເປີດຂຶ້ນມາທາງດ້ານໜ້າ ແລ້ວສົ່ງມາທີ່ໝາຍເລກ 22 ຈະໄປຕໍ່ໄດ້ບໍ່? ເປັນຂອງທາງດ້ານຂອງໝາຍເລກ 35 ຂອງທາງຊຸບເປີຄິມເນາະ ມາຕັດບານອອກຂ້າງໄປ. ສະຫວັນມັດຊາຍັງໄດ້ຢູ່ ແຕ່ບານອອກຂ້າງໄປແລ້ວ. ເກມບຸກຂອງຊຸບເປີຄິມ ສົ່ງມາທີ່ໝາຍເລກ 25 ແລ້ວສົ່ງຂຶ້ນໜ້າໄປທີ່ໝາຍເລກ 17 ແລະເປັນຜູ້ຫຼິ້ນຂອງທາງສະຫວັນມັດຊາມາເອົາບານໄປ. ສົ່ງມາທີ່ໝາຍເລກ 25 ພະຍາຍາມຈະລາກບານໄປຕໍ່ເນາະ ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັດຊາ. ແລ້ວສະຫວັນມັດຊາໄດ້ລາກບານຂຶ້ນມາ ຈັງຫວະນີ້ສົ່ງໄປທາງດ້ານຂ້າງ ແຕ່ຍັງເປັນຂອງທາງຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າຍັງໂມ່ງເອົາບານໄວ້ໄດ້. ແລ້ວຊຸບເປີຄິມເປັນຝ່າຍບຸກຂຶ້ນມາ ສົ່ງຄືນຫຼັງມາ. ມາທີ່ໝາຍເລກ 15 ເນາະ. ແລ້ວສົ່ງຄືນຫຼັງມາ ສົ່ງໄປທາງດ້ານຂ້າງ ສົ່ງຂຶ້ນໜ້າມາ ສົ່ງມາທີ່ໝາຍເລກ 17 ໝາຍເລກ 74 ເນາະ. ສົ່ງມາທີ່ໝາຍເລກ 17 ພະຍາຍາມຈະລາກໄປຕໍ່ເນາະ ແຕ່ວ່າບໍ່ສາມາດໄປຕໍ່ໄດ້. ສົ່ງຄືນຫຼັງມາທີ່ໝາຍເລກ 15 ສົ່ງມາທີ່ໝາຍເລກ 74 ແລ້ວສົ່ງອອກໄປເນາະ. ຍັງພະຍາຍາມຫາຊ່ອງຢູ່ເນາະ ສຳລັບຊຸບເປີຄິມ. ສົ່ງມາທີ່ໝາຍເລກ 4 ແລ້ວເປີດຂຶ້ນມາ ຢູ່ທີ່ໝາຍເລກ 17 ພະຍາຍາມຈະລາກບານໄປຕໍ່. ບານຢູ່ທີ່ໝາຍເລກ 11 ແລ້ວຍິງເລີຍຈັງຫວະນີ້ ວ່າອອກຫຼັງໄປເນາະ. ບານຍັງຢູ່ທີ່ຊຸບເປີຄິມ. ມາທີ່ດ້ານຂ້າງ ໝາຍເລກ 15 ສົ່ງຂຶ້ນຫຼັງໄປ ພະຍາຍາມຫາຊ່ອງໃນການຫຼິ້ນຢູ່ເນາະ ສຳລັບຊຸບເປີຄິມ. ສົ່ງອອກມາທີ່ໝາຍເລກ 35 ສົ່ງມາທີ່ໝາຍເລກ 15 ແລ້ວເປັນທາງດ້ານຂອງສະຫວັນມັນຊາທີ່ໄດ້ຄວາງບານ. ຈັງຫວະນີ້ເປີດຂຶ້ນໜ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ສະຫວັນມັນຊາຍັງໄດ້ຢູ່ ແລ້ວຈະຍິງເລີຍເນາະ ແຕ່ວ່າຍັງຕິດຜູ້ຫຼິ້ນຂອງທາງຊຸບເປີຄິມຢູ່. ແລ້ວຈັງຫວະນີ້ເປັນບານອອກຂ້າງໄປ. ຂ້າງສະໜາມມີການປ່ຽນຕົວຜູ້ຫຼິ້ນເນາະ ຂອງທາງຊາ ຖອດໝາຍເລກ 22 ອອກ ສົ່ງໝາຍເລກ 20 ລົງໄປ. ມາຕິດຕາມການແຂ່ງຂັນກັນຕໍ່ທ່ານຜູ້ຊົມ. ເປັນທາງດ້ານຂອງຊຸບເປີຄິມເນາະ ທີ່ຍັງໄດ້ຄວາງບານຢູ່ ແຕ່ສະຫວັນມັນຊາຖືວ່າຍາດບານມາໄດ້ແລ້ວ ຈັງຫວະນີ້. ຊຸບເປີຄິມເປັນຝ່າຍຄວາງບານ ພະຍາຍາມຈະຫາຊ່ອງໃນການສົ່ງເນາະ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັນຊາ ແລ້ວລາກບານຂຶ້ນມາສຳລັບສະຫວັນມັນຊາ ແຕ່ຖືກຜູ້ຫຼິ້ນຂອງທາງຊຸບເປີຄິມມາສະກັດບານອອກຂ້າງໄປ. ເປີດບານຂຶ້ນໜ້າມາ ສະຫວັນມັນຊາ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ ແລ້ວໄດ້ບຸກຂຶ້ນມາເລີຍ. ສົ່ງອອກຂ້າງໄປ. ສົ່ງຂຶ້ນຫຼັງມາເນາະ ສຳລັບຊຸບເປີຄິມ ສົ່ງມາທີ່ໝາຍເລກ 4 ແລ້ວສົ່ງຂຶ້ນຫຼັງມາອີກ. ສົ່ງມາທີ່ໝາຍເລກ 4 ເປີດຂຶ້ນໜ້າໄປ ແຕ່ໄກເກີນໄປເນາະ ບານອອກຫຼັງໄປ. ສະຫວັນມັນຊາໄດ້ບຸກຂຶ້ນມາ ຫຼິ້ນກັນໃກ້ໆ ພະຍາຍາມຈະລາກບານໄປຕໍ່ເນາະ ແຕ່ວ່າບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ນີ້ເປັນບານຟາວໄປ ຈັງຫວະເມື່ອກີ້ນີ້ ເປັນບານຕັ້ງເຕະຈາກທາງສະຫວັນມັນຊາ. ເປີດຂຶ້ນໄປ ແຕ່ໄປຖືກມືຜູ້ຮັກສາປະຕູຂອງທາງຊຸບເປີຄິມ ແລ້ວໂຍນອອກມາທາງດ້ານຂ້າງ ເປີດຂຶ້ນໄປທາງດ້ານໜ້າ ແຕ່ໄປຖືກມືຂອງຜູ້ຮັກສາປະຕູຂອງທາງສະຫວັນມັນຊາເນາະ ແລ້ວພະຍາຍາມຈະສົ່ງກັນໃກ້ເລີຍ ແຕ່ວ່າບານຫຼຸດຕີນເນາະ ໄປຖືກຜູ້ຫຼິ້ນຂອງທາງຊຸບເປີຄິມ ຖືວ່າສາມາດບຸກຂຶ້ນມາໄດ້ອີກແລ້ວ. ແລ້ວສົ່ງກັນໃກ້ ຈັງຫວະນີ້ບຸກຂຶ້ນມາແລ້ວ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັນຊາ. ສະຫວັນມັນຊາໄດ້ບຸກຂຶ້ນມາຈັງຫວະນີ້ ເປີດຂຶ້ນມາ ແຕ່ເປັນຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າຍັງໂມ່ງຮັບບານໄວ້ໄດ້. ສະມັດຊາຖືວ່າຕັດບານໄວ້ໄດ້ເນາະ ໃນຈັງຫວະກີ້ນີ້. ສົ່ງຄືນຫຼັງໄປ ເປີດໄປທາງດ້ານຂ້າງ ເປັນທາງດ້ານຂອງຜູ້ຮັກສາປະຕູຂອງທາງຊຸບເປີຄິມເນາະ ຖືວ່າຍັງມາສະກັດບານອອກໄປໄດ້. ແລ້ວຊຸບເປີຄິມໄດ້ບຸກຂຶ້ນມາ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັດຊາເນາະ. ສົ່ງຄືນຫຼັງໄປ ສົ່ງອອກຂ້າງໄປ. ແລ້ວແທງຂຶ້ນມາຈັງຫວະນີ້ ແລ້ວຈົບໄດ້ບໍ່? ແລ້ວເປີດມາໃຫ້ທາງດ້ານຂ້າງເນາະ ໃຫ້ໝູ່ອີກຄົນໜຶ່ງ ແຕ່ວ່າບໍ່ສາມາດທີ່ຈະຈົບໄດ້ ຖືວ່າຍັງຊ້າເກີນໄປເນາະ ໃນຈັງຫວະກີ້ນີ້. ແລ້ວພະຍາຍາມຈະຫາຕົວເຊື່ອມ ແຕ່ບໍ່ສາມາດຜ່ານຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າເປັນທາງດ້ານຊຸບເປີຄິມທີ່ວ່າຍາດບານຄືນມາໄດ້ແລ້ວ. ແລ້ວຊຸບເປີຄິມຕໍ່ບານຂຶ້ນມາ ມາທີ່ໝາຍເລກ 25 ສົ່ງໄປທີ່ໝາຍເລກ 15 ສົ່ງຂຶ້ນໄປທີ່ໝາຍເລກ 25 ແລ້ວພະຍາຍາມຈະສົ່ງໄປທາງດ້ານໜ້າເນາະ. ເອົາແລ້ວບຸກຂຶ້ນມາ ຈະໄດ້ບໍ່ຈັງຫວະນີ້? ແຕ່ເປັນຜູ້ຫຼິ້ນຂອງທາງສະຫວັນມັດຊາເນາະ ຖືວ່າມາສະກັດບານອອກຂ້າງໄປໄດ້. ບານໂຍນທາງຊຸບເປີຄິມ ໂຍນຂຶ້ນມາ ພະຍາຍາມຈະຍິງບານສູງເນາະ ຍົກຂຶ້ນໄປໃຫ້ ແຕ່ວ່າໄກເກີນໄປ. ທາງສະໜາມມີການປ່ຽນຕົວຜູ້ຫຼິ້ນເນາະ ທາງສະຫວັນມັດຊາຖອດໝາຍເລກ 28 ສົ່ງໝາຍເລກ 10 ເຂົ້າໄປ. ມາດາເຕະຂອງທາງສະຫວັນມັດຊາ ເປີດຂຶ້ນໜ້າໄປ. ເອົາ ຊຸບເປີຄິມໄດ້ບຸກຂຶ້ນມາຈັງຫວະນີ້ ຈະໄປຕໍ່ໄດ້ບໍ່? ເປັນທາງດ້ານຂອງໝາຍເລກ 15 ເນາະ ແຕ່ວ່າບານອອກຂ້າງໄປແລ້ວ. ເປັນບານໂຍນຂອງທາງຊຸບເປີຄິມ ພະຍາຍາມຈະລາກບານໄປຕໍ່ ແຕ່ຜູ້ຫຼິ້ນຂອງທາງສະຫວັນມັດຊາຖືວ່າບັງຫຼາຍຄົນເຫຼືອເກີນເນາະ ແລ້ວສົ່ງມາທີ່ທາງດ້ານນອກ ແລ້ວແຕ່ພະຍາຍາມຈະຈົບບານ ແຕ່ວ່າຍັງບໍ່ສາມາດຈົບໄດ້ ທາງດ້ານຂອງຊຸບເປີຄິມ ຍັງໄດ້ເປັນບານເຕະມຸມຢູ່ເນາະ ສຳລັບຊຸບເປີຄິມ. ແລ້ວສົ່ງຄືນຫຼັງມາເນາະ. ເປັນບານໂຍນຂອງທາງສະຫວັນມັດຊາ ມາທີ່ໝາຍເລກ 8 ສົ່ງມາທີ່ໝາຍເລກ 5. ສົ່ງມາທີ່ໝາຍເລກ 9. ສົ່ງໄປທີ່ໝາຍເລກ 23 ເນາະ ແຕ່ມີຜູ້ຫຼິ້ນຂອງທາງຊຸບເປີຄິມຖືວ່າມາຍາດບານໄປໄດ້. ສົ່ງມາທີ່ໝາຍເລກ 17 ພະຍາຍາມຈະຫຼິ້ນໄວເນາະ ສົ່ງໄປທີ່ໝາຍເລກ 15 ແຕ່ວ່າຖືວ່າແຮງເກີນໄປ ຈັງຫວະກີ້ນີ້ບານອອກຫຼັງໄປເນາະ. ເປັນບານຕັ້ງເຕະຈາກທາງປະຕູ ທາງສະຫວັນມັນຊາ ແລ້ວຫຼິ້ນກັນໃກ້ໆ ສົ່ງໄປທາງດ້ານຂ້າງໝາຍເລກ 5 ມາເປັນທາງດ້ານຂອງໝາຍເລກ 2 ສົ່ງຄືນຫຼັງໄປທີ່ໝາຍເລກ 5 ເປີດຂຶ້ນໜ້າໄປໝາຍເລກ 13 ຍັງໄດ້ຢູ່ສຳລັບສະຫວັນມັນຊາ ສົ່ງມາທີ່ໝາຍເລກ 2 ພະຍາຍາມຈະສົ່ງເຂົ້າໄປທາງດ້ານກາງ ແຕ່ຍັງບໍ່ຜ່ານຜູ້ຫຼິ້ນທາງຊຸບເປີຄິມ. ສົ່ງມາທີ່ໝາຍເລກ 4 ສົ່ງຄືນຫຼັງໄປ ແຕ່ຈັງຫວະກີ້ນີ້ຖືວ່າຟາວໄປ. ທາງດ້ານຊຸບເປີຄິມທີ່ໄດ້ເປັນວ່າຕັ້ງເຕະ ແລ້ວຫຼິ້ນກັນໃກ້ໆເລີຍ ເປີດຂຶ້ນມາທາງດ້ານໜ້າ ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັນຊາ. ທີ່ໝາຍເລກ 5 ເປີດຂຶ້ນໄປທາງດ້ານຂ້າງ ພະຍາຍາມຈະໂມ່ງຮັບບານເນາະ ແຕ່ວ່າຊຸບເປີຄິມຍັງໄດ້ຢູ່ ແລ້ວເປັນທາງດ້ານຂອງສະຫວັນມັນຊາທີ່ໄດ້ຄອງບານ ພະຍາຍາມຈະລາກເຂົ້າໄປຕໍ່ເນາະ ແລ້ວເຕະບານເຂົ້າໄປ ແຕ່ວ່າໄປຖືກມືຂອງຜູ້ຮັກສາປະຕູຂອງຊຸບເປີຄິມ. ແລ້ວຊຸບເປີຄິມຍັງໄດ້ຄອງບານຢູ່ ແລ້ວລາກຂຶ້ນໄປຈັງຫວະນີ້ ສົ່ງມາທີ່ດ້ານຂ້າງໃຫ້ໝາຍເລກ 15 ສົ່ງໄປທາງດ້ານກາງ ສົ່ງໄປທາງດ້ານໜ້າ ໝາຍເລກ 11 ລາກໄປຕໍ່ຈັງຫວະນີ້ ສົ່ງມາທີ່ໝາຍເລກ 17 ແມ່ນ ພະຍາຍາມຈະລາກໄປຕໍ່ເນາະ ແຕ່ວ່າເປັນຜູ້ຫຼິ້ນຂອງທາງສະຫວັນມັນຊາ ຖືວ່າມາສະກັດບານອອກຂ້າງໄປ ເປັນທາງດ້ານຂອງໝາຍເລກ 5 ຍັງໄດ້ເປັນບານໂຍນຢູ່ເນາະ ສຳລັບຊຸບເປີຄິມ. ໂຍນຂຶ້ນໜ້າໄປ ແຕ່ວ່າອອກຂ້າງໄປອີກຄັ້ງເນາະ ເປັນຜູ້ຫຼິ້ນຂອງທາງສະຫວັນມັນຊາ ຖືວ່າສະກັດບານອອກຂ້າງໄປອີກແລ້ວ ໄດ້ເປັນບານໂຍນອີກຄັ້ງສຳລັບຊຸບເປີຄິມ. ໂຍນຂຶ້ນໜ້າໄປ ພະຍາຍາມຈະລາກໄປຕໍ່ເນາະ ແຕ່ວ່າຜູ້ຫຼິ້ນຂອງທາງສະຫວັນມັນຊາຖືວ່າເຂົ້າມາຍາດບານເນາະ ມີການຊຸດກະຊາກກັນ ບໍ່ສາມາດໄປຕໍ່ໄດ້ເນາະ ສຳລັບຜູ້ຫຼິ້ນຂອງທາງຊຸບເປີຄິມ. ດຽວພະຍາຍາມຈະສົ່ງກັນໃກ້ໆເນາະ ສຳລັບຊຸບເປີຄິມ ພະຍາຍາມຈະລາກໄປຕໍ່ເນາະ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັນຊາ ໄດ້ເປັນບານເຕະມຸມຢູ່ ແຕ່ຫຼິ້ນກັນໃກ້ໆເລີຍສຳລັບຊຸບເປີຄິມ. ເປີດຂຶ້ນໄປ ແລ້ວໄດ້ຂຶ້ນໂມ່ງ ແຕ່ຜູ້ຮັກສາປະຕູຖືວ່າຍັງສະກັດບານອອກມາໄດ້ ແລ້ວຍັງໄດ້ຢູ່ສຳລັບຊຸບເປີຄິມ ແຕ່ຈັງຫວະນີ້ລ້ຳໜ້າໄປກ່ອນເນາະ ຖືວ່າມີໂອກາດເນາະສຳລັບຊຸບເປີຄິມ ແຕ່ວ່າຈັງຫວະນີ້ລ້ຳໜ້າໄປກ່ອນ. ເກມການແຂ່ງຂັນຕອນນີ້ເດີນທາງມາຮອດນາທີທີ 70 ແລ້ວເນາະ, ສະກໍຍັງຢູ່ທີ່ 6 ຕໍ່ 3 ເນາະທ່ານຜູ້ຊົມ. ເປັນທາງດ້ານຂອງສະຫວັນມັນຊາທີ່ໄດ້ຄອງບານຢູ່, ພະຍາຍາມຈະສົ່ງບານຂຶ້ນໄປ. ພະຍາຍາມຈະສົ່ງໄປທາງໜ້າເນາະ ແຕ່ວ່າຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ໄດ້ມາຕັ້ງບານກັນໃໝ່ເນາະ ສຳລັບສະຫວັນມັນຊາ. ສົ່ງຄືນຫຼັງມາ. ພະຍາຍາມຈະສົ່ງໄປໃຫ້ໝູ່ນະ ແຕ່ວ່າບໍ່ເຂົ້າໃຈກັນ ວ່າເປັນຜູ້ຫຼິ້ນຂອງທາງຊຸບເປີຄິມທີ່ວ່າມາຕັດບານໄປໄດ້. ແລ້ວໝາຍເລກ 74 ພະຍາຍາມລາກບານຂຶ້ນມາ ແຕ່ສຸດທ້າຍກໍອອກຫຼັງໄປເນາະ. ສະໜາມມີຜູ້ຫຼິ້ນໄດ້ຮັບບາດເຈັບເນາະ ແຕ່ວ່າກຳມະການຍັງບໍ່ວ່າໃດ ຍັງໃຫ້ຫຼິ້ນຕໍ່. ສະຫວັນມັນຊາຖືວ່າໄດ້ຂຶ້ນມາແລ້ວ ຈັງຫວະນີ້ໄດ້ຍິງ ຈະຊ້ຳໄດ້ຫຼືບໍ່? ບໍ່ສາມາດຈົບໄດ້ເນາະທ່ານຜູ້ຊົມ ແຕ່ຍັງໄດ້ຢູ່ສຳລັບສະຫວັນມັນຊາ. ຈັງຫວະເມື່ອກີ້ນີ້ມີການປະທະກັນເກີດຂຶ້ນ ແຕ່ວ່າກຳມະການບໍ່ວ່າໃດ. ໂອ້ ບານອອກຫຼັງໄປເນາະ ຈັງຫວະກີ້ນີ້. ທາງສະໜາມມີການປ່ຽນໂຕຜູ້ຫຼິ້ນເນາະ ຂອງທາງຊຸບເປີຄິມ ຖອດໝາຍເລກ 11 ອອກ ສົ່ງໝາຍເລກ 66 ເຂົ້າໄປແທນ. ບານເຕະມຸມຂອງທາງຊຸບເປີຄິມ ໂດຍໝາຍເລກ 25 ເນາະ. ເປີດຂຶ້ນໄປ ໄປຕິດມືນັກຮັບຂອງທາງສະຫວັນມັນຊາເນາະ. ແລ້ວສະຫວັນມັນຊາຍັງໄດ້ຄອງບານຢູ່ ພະຍາຍາມຈະລາກບານຂຶ້ນໄປ. ສົ່ງມາທີ່ໝາຍເລກ 13 ແລ້ວພະຍາຍາມຈະສົ່ງຂຶ້ນໄປທາງໜ້າ ແຕ່ວ່າໄປຕິດຜູ້ຫຼິ້ນຂອງທາງຊຸບເປີຄິມ ກໍຍັງບໍ່ສາມາດຈົບໄດ້. ຊຸບເປີຄິມໄດ້ຄອງບານ ສົ່ງຄືນຫຼັງໄປ ສົ່ງຄືນໜ້າມາ ສົ່ງຄືນຫຼັງໄປອີກຮອບ. ພະຍາຍາມຫາຊ່ອງໃນການຫຼິ້ນ ສົ່ງອອກໄປທາງດ້ານຂ້າງ ສົ່ງມາທີ່ໝາຍເລກ 66 ສົ່ງຄືນຫຼັງໄປ. ສົ່ງໄປທາງດ້ານຂ້າງ ແລ້ວສະຫວັນມັນຊາຕັດບານມາໄດ້ ພະຍາຍາມຈະລາກໄປຕໍ່ ສົ່ງມາທີ່ໝາຍເລກ 2 ແລ້ວໄດ້ຍິງ ແຕ່ບານສະແລັບເນາະ ຖືວ່າຍັງຄ່ອຍເກີນໄປ. ບານອອກຂ້າງໄປ ບານຢູ່ຂອງທາງສະຫວັນມັນຊາ ສົ່ງທີ່ໝາຍເລກ 2 ລາກໄປຕໍ່ຈັງຫວະນີ້ ພະຍາຍາມຈະລາກໄປຕໍ່ເນາະ ແຕ່ເປັນຜູ້ຫຼິ້ນຂອງທາງຊຸບເປີຄິມ ຖືວ່າມາສະກັດບານອອກຂ້າງໄປ. ບານຢູ່ທາງສະຫວັນມັນຊາ ເປີດຂຶ້ນໜ້າໄປ ໝາຍເລກ 23 ເນາະ ໄດ້ຍິງ ແຕ່ວ່າຖືວ່າບານອອກຫຼັງໄປເນາະ. ເປັນບານຕັ້ງເຕະຈາກທາງໜ້າປະຕູຂອງທາງຊຸບເປີຄິມ ສົ່ງເຂົ້າໃນໃກ້ ສົ່ງໄປທາງດ້ານຂ້າງ ສົ່ງມາທີ່ໝາຍເລກ 66 ແຕ່ບໍ່ສາມາດສົ່ງໄປຕໍ່ໄດ້ເນາະ. ຜູ້ຫຼິ້ນຂອງທາງສະຫວັນມັນຊາຖືວ່າມາເອົາບານໄປ ແລ້ວຍິງເລີຍຈັງຫວະນີ້ ແລ້ວຍິງໄກລູກນີ້ເນາະ ເຂົ້າເລີຍນະທ່ານຜູ້ຊົມ. ຖືວ່າເປັນການຍິງທີ່ສວຍງາມເນາະ ຈັງຫວະນີ້ ເປັນການຍິງຈາກນອກກອບເຂດໂທດເນາະ ຖືວ່າຍິງໄກເນາະທ່ານຜູ້ຊົມ. ເຮັດໃຫ້ສະຫວັນມັດຊາຕອນນີ້ມີປະຕູຂຶ້ນມາເປັນສີ່ປະຕູເນາະ. ທາງສະໜາມມີການປ່ຽນຕົວຜູ້ຫຼິ້ນນະ ຖອດໝາຍເລກ 45 ສົ່ງໝາຍເລກ 15 ເຂົ້າໄປເນາະ ເປັນທາງຜູ້ຫຼິ້ນຂອງທາງສະຫວັນມັດຊາ. ເປີດຂຶ້ນມາ ສະຫວັນມັດຊາໄດ້ຫຼິ້ນມາໃກ້ໆເນາະ. ສົ່ງມາທີ່ໝາຍເລກ 2 ສົ່ງມາທີ່ໝາຍເລກ 5 ແຕ່ເປັນຜູ້ຫຼິ້ນຂອງທາງຊຸບເປີຄິມນຳມາ ວ່າສະກັດບານອອກຂ້າງເນາະ. ທາງສະໜາມມີການເຈັບຂອງຜູ້ຫຼິ້ນເນາະ ເປັນທາງດ້ານຂອງຜູ້ຫຼິ້ນຂອງທາງຊຸບເປີຄິມ ມີອາການບາດເຈັບ. ຕ້ອງໄດ້ເອີ້ນແພດສະໜາມເຂົ້າໄປເບິ່ງອາການເນາະ. ມາຕິດຕາມຮັບຊົມເກມກັນຕໍ່ນະທ່ານຜູ້ຊົມ. ເປັນທາງດ້ານຂອງຊຸບເປີຄິມທີ່ຍັງໄດ້ຄອງບານ ແລະ ພະຍາຍາມຈະລາກບານຂຶ້ນໄປ ແຕ່ວ່າເປັນທາງດ້ານຂອງຜູ້ຫຼິ້ນຂອງສະຫວັນມັດຊາ ຖືວ່າມາສະກັດບານ ມາຍາດບານໄປໄດ້ເນາະ ແຕ່ວ່າຟາວໄປເນາະ ໃນຈັງຫວະກີ້ນີ້. ແລ້ວລຸກຂຶ້ນມາໄດ້ແລ້ວ ຜູ້ຫຼິ້ນຂອງທາງສະຫວັນມັດຊາ. ເປັນບານຕັ້ງເຕະຂອງທາງສະຫວັນມັດຊາເນາະ. ແລ້ວຍິງໄກເລີຍ ແຕ່ວ່າອອກຫຼັງໄປ. ເປັນບານຕັ້ງເຕະທາງຊຸບເປີຄິມຈາກໜ້າປະຕູ. ເກມການແຂ່ງຂັນຕອນນີ້ໄດ້ເດີນທາງມາຮອດນາທີທີ 80 ແລ້ວເນາະ. ມາເບິ່ງກັນວ່າໃນ 10 ນາທີສຸດທ້າຍເນາະ ຈະເປັນທີມໃດທີ່ວ່າຍິງປະຕູໄດ້ອີກ. ແລ້ວຊຸບເປີຄິມໄດ້ບຸກຂຶ້ນມາຈັງຫວະນີ້ ລາກມາຄົນດຽວເລີຍເນາະທ່ານຜູ້ຊົມ ແລ້ວຍົກບານຂຶ້ນມາເນາະ ຖືວ່າສວຍງາມເລີຍ ໃນຈັງຫວະກີ້ນີ້ ຖືວ່າຍິງປິ່ນນິ້ມເລີຍເນາະທ່ານຜູ້ຊົມ. ປັນທາງດ້ານຂອງໝາຍເລກ 17 ເນາະ. ມາເບິ່ງຈັງຫວະພາບຊ້າ ຖືວ່າເປັນການຍົກບານຂຶ້ນມາເນາະ. ເຮັດໃຫ້ປະຕູຂອງສຸບເປີຄິມຕອນນີ້ເປັນ 7 ປະຕູເນາະ ຕໍ່ 4. ອ້າວ ສະຫວັນມັດຊາໄດ້ບຸກຂຶ້ນມາ. ມາທີ່ໝາຍເລກ 5 ສົ່ງໄປທີ່ທາງດ້ານກາງເນາະ ແຕ່ບໍ່ສາມາດໄປຕໍ່ໄດ້ ສົ່ງຄືນມາທີ່ໝາຍເລກ 5 ແລ້ວພະຍາຍາມຕໍ່ບານກັນ. ສຸບເປີຄິມ ສົ່ງຄືນຫຼັງມາ. ສົ່ງທີ່ໝາຍເລກ 9 ສົ່ງຂຶ້ນມາທີ່ໝາຍເລກ 9 ມາທີ່ໝາຍເລກ 66 ສົ່ງຄືນຫຼັງໄປ. ສົ່ງມາທີ່ໝາຍເລກ 9 ແລ້ວສົ່ງຄືນຫຼັງໄປ. ສົ່ງມາທີ່ໝາຍເລກ 15 ສົ່ງຂຶ້ນມາທີ່ໝາຍເລກ 25 ແລ້ວພະຍາຍາມສົ່ງໄປທີ່ໝາຍເລກ 10 ເນາະ ແຕ່ວ່າບໍ່ຜ່ານຜູ້ຫຼິ້ນຂອງທາງສະຫວັນມັນຊາ. ແລ້ວທາງສະໜາມມີຜູ້ຫຼິ້ນໄດ້ຮັບບາດເຈັບເນາະ ເປັນທາງຜູ້ຫຼິ້ນຂອງທາງສະຫວັນບັນຊາ. ວ່າໄດ້ເອີ້ນແພດສະໜາມໄປເບິ່ງອາການເນາະ. ຈັງຫວະນີ້ຊຸບເປີຄິມໄດ້ລາກບານຂຶ້ນມາ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊານະ ແຕ່ວ່າຍັງໄດ້ຢູ່ສຳລັບຊຸບເປີຄິມ. ແລ້ວສະຫວັນບັນຊາ ໂອ້ ຈັງຫວະກີ້ນີ້ມີການຫຼຸດໜ້ອຍໜຶ່ງເນາະ ລາກບານມາຄົນດຽວ ແຕ່ວ່າໄປຫຼຸດຕີນເນາະ ໃຫ້ຜູ້ຫຼິ້ນຂອງທາງສະຫວັນບັນຊາ. ຢາກໄດ້ຈັງຫວະບຸກຂຶ້ນມາອີກແລ້ວສຳລັບຊຸບເປີຄິມ. ລົງໄປໃຫ້ໝາຍເລກ 25 ຍັງບໍ່ສາມາດໄປຕໍ່ໄດ້ເນາະ. ຜູ້ຫຼິ້ນຂອງທາງສະຫວັນບັນຊາຖືວ່າມາສະກັດບານສອງຄົນເລີຍກີ້ນີ້. ເປັນບານອອກຂ້າງໄປເນາະ. ໝາຍເລກ 15 ໂຍນຂຶ້ນຫຼັງໄປ ໝາຍເລກ 35 ສົ່ງມາທີ່ໝາຍເລກ 66. ສົ່ງອອກຂ້າງໄປ. ສົ່ງໄປທີ່ທາງດ້ານຂ້າງ. ສົ່ງຄືນຫຼັງໄປ ສົ່ງໄປທີ່ໝາຍເລກ 35. ແລ້ວສົ່ງໄປທາງດ້ານຂ້າງ ພະຍາຍາມຈະບຸກໄປທາງດ້ານຂ້າງເນາະ ສຳລັບຊຸບເປີຄິມ. ຍັງເປັນຊຸບເປີຄິມເນາະ ທີ່ໄດ້ຄອງບານຢູ່. ແລ້ວແທງຂຶ້ນມາທາງດ້ານໜ້າ ເປີດເຂົ້າມາທາງກາງ ແຕ່ໄປຖືກມືຂອງນັກຮັບ ຜູ້ຮັກສາປະຕູຂອງທາງສະຫວັນມັນຊາ ຖືວ່າຍັງຈັບບານໄວ້ໄດ້. ແລ້ວພະຍາຍາມຕໍ່ບານຂຶ້ນໄປສຳລັບສະຫວັນມັນຊາ. ຍັງໄດ້ຢູ່ສຳລັບຊຸບເປີຄິມ ສົ່ງຄືນຫຼັງໄປ. ໃນທີ່ໝາຍເລກ 17 ພະຍາຍາມຈະລາກໄປຕໍ່ເນາະ ແຕ່ວ່າບານອອກຂ້າງໄປກ່ອນ. ຍັງໂດນບານໂຍນຢູ່ເນາະ ສຳລັບຊຸບເປີຄິມ. ເປີດມາທາງດ້ານຂ້າງ ມາທີ່ໝາຍເລກ 75 ພະຍາຍາມຈະລາກບານໄປຕໍ່ ຈະເອົາໄປຕໍ່ຫຼືບໍ່? ສົ່ງຄືນຫຼັງໄປເນາະ ທີ່ໝາຍເລກ 66 ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງສະຫວັນບັນຊາເນາະ ຈະຈັ່ງໃດໃນຈັງຫວະນີ້? ແລ້ວມີການໄປເຮັດຟາວເກີດຂຶ້ນເນາະ ໃນຈັງຫວະກີ້ນີ້. ວ່າໄດ້ເອີ້ນແພດສະໜາມເຂົ້າໄປເບິ່ງອາການເນາະ ເປັນທາງດ້ານຜູ້ຫຼິ້ນຂອງທາງຊຸບເປີຄິມ. ກຳມະການທົດເວລາການຫຼິ້ນອອກໄປ 3 ນາທີເນາະທ່ານຜູ້ຊົມ. ມາເບິ່ງກັນວ່າໃນ 3 ນາທີສຸດທ້າຍຈະເປັນທີມໃດທີ່ວ່າຍິງປະຕູໄດ້ອີກເນາະ. ແລ້ວສະຫວັນບັນຊາໄດ້ບຸກຂຶ້ນມາ ຈະໄປຕໍ່ໄດ້ບໍ່? ສົ່ງຂຶ້ນຫຼັງມາ ສົ່ງມາທີ່ໝາຍເລກ 9 ແລ້ວເປີດຂຶ້ນໜ້າໄປ ບໍ່ສາມາດຈົບໄດ້ເນາະທ່ານຜູ້ຊົມ. ຖືວ່າເປັນທາງດ້ານຂອງນັກຮັບຂອງທາງຊຸບເປີຄິມ ຖືວ່າມາຕັດບານໄປໄດ້. ສະໜາມຂອງມືດຫວາ? ແລ້ວຊຸບເປີຄິມໄດ້ບຸກຂຶ້ນມາ ມາທີ່ໝາຍເລກ 35 ສົ່ງມາທີ່ໝາຍເລກ 75. ເອົາໃຫ້ແດ່. ໝາຍເລກ 15 ເນາະ ແລ້ວສົ່ງຂຶ້ນຫຼັງໄປ. ປັບຊູມໃຫ້ຂ້ອຍ 59 ແລ້ວຊູມໃຫ້ຂ້ອຍອອກດ້ວຍໄງ. ເປັນບານໂຍນຂອງທາງຊຸບເປີຄິມເນາະ ສົ່ງຂຶ້ນຫຼັງມາ ສົ່ງອອກມາທາງດ້ານຂ້າງໃຫ້ໝາຍເລກ 15. ແລ້ວພະຍາຍາມຈະແທງຂຶ້ນໜ້າໄປເນາະ ແຕ່ວ່າໄກເກີນໄປເນາະ. ສົ່ງມາທີ່ໝາຍເລກ 2 ສົ່ງຂຶ້ນໄປ ຂຶ້ນໜ້າໄປເນາະ ມາທີ່ໝາຍເລກ 13 ແລ້ວສົ່ງມາທີ່ໝາຍເລກ 5. ເປີດບານຂຶ້ນໄປສວຍງາມ. ຈັງຫວະນີ້ໝາຍເລກ 23 ຈະໄປຕໍ່ໄດ້ບໍ່? ສົ່ງຂຶ້ນຫຼັງມາທີ່ໝາຍເລກ 5 ຫາຊ່ອງໃນການໄປເນາະ. ສົ່ງຂຶ້ນຫຼັງມາທີ່ໝາຍເລກ 2 ພະຍາຍາມຈະລາກບານໄປຕໍ່ເນາະ. ໂອ້ ສົ່ງມາທີ່ໝາຍເລກ 13 ຈະຈົບໄດ້ບໍ່? ແຕ່ບໍ່ສາມາດຈົບໄດ້ເນາະທ່ານຜູ້ຊົມ. ວ່າເປັນຜູ້ຫຼິ້ນຂອງທາງຊຸບເປີຄິມ ຖືວ່າມາສະກັດບານອອກໄປ. ສົ່ງຂຶ້ນມາທີ່ໝາຍເລກ 5 ສົ່ງມາທີ່ໝາຍເລກ 9 ສົ່ງມາທີ່ໝາຍເລກ 2 ແລ້ວພະຍາຍາມຈະໄປຕໍ່ແລ້ວ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມ. ສົ່ງມາທີ່ໝາຍເລກ 23 ສົ່ງມາທີ່ໝາຍເລກ 13 ເນາະ ແລ້ວຍິງເລີຍຈັງຫວະນີ້ ແຕ່ຍັງຕິດຜູ້ຫຼິ້ນຂອງທາງຊຸບເປີຄິມຢູ່. ເປີດມາທີ່ໝາຍເລກ 5 ແລ້ວພະຍາຍາມຈະໄປຕໍ່ ແລ້ວຈະຍິງເລີຍເນາະ ແຕ່ບໍ່ຜ່ານຜູ້ຫຼິ້ນຂອງທາງຊຸບເປີຄິມເນາະ ຖືວ່າສະກັດບານໄດ້ໜຽວແໜ້ນເນາະ ຈັງຫວະນີ້. ເກມຕອນນີ້ເດີນທາງຮອດນາທີທີ 93 ແລ້ວເນາະທ່ານຜູ້ຊົມ ແຕ່ວ່າຍັງຫຼິ້ນຕໍ່ເນາະ. ມາເບິ່ງກັນວ່າໃນຈັງຫວະສຸດທ້າຍນີ້ຈະເປັນປະຕູໄດ້ບໍ່ເນາະ ສຳລັບສະຫວັນບັນຊາ. ເປັນການບານຕັ້ງເຕະເນາະ ຈາກໝາຍເລກ 2. ແລ້ວຍິງເລີຍຈັງຫວະນີ້ ໄດ້ຈັງຫວະຊ້ຳເນາະ. ເປັນທາງດ້ານຂອງໝາຍເລກ 10 ເນາະ ຖືວ່າເຂົ້າມາຍິງໃນຈັງຫວະສຸດທ້າຍເນາະ ເຮັດໃຫ້ສະຫວັນບັນຊາໄດ້ປະຕູມາທີ່ຫ້າປະຕູເນາະ. ມາເບິ່ງຈັງຫວະຊ້ຳຂອງໝາຍເລກ 10 ເນາະ ຖືວ່າເຂົ້າມາຊ້ຳໄດ້ສວຍງາມເນາະ. ແລ້ວກຳມະການເປົ່າໝາກຫວີດໝົດເວລາການແຂ່ງຂັນເນາະ ເຮັດໃຫ້ສະກໍຈົບໄປທີ່ 7 ປະຕູຕໍ່ 5 ເນາະ ເປັນທາງດ້ານຂອງຊຸບເປີຄິມເນາະ ທີ່ຍິງປະຕູໄດ້ຫຼາຍກວ່າເນາະ 7 ປະຕູຕໍ່ 5. ວ່າໃນການແຂ່ງຂັນມື້ນີ້ ໃນແມັດນີ້ຖືວ່າເດືອດພໍສົມຄວນເນາະທ່ານຜູ້ຊົມ. ສຳລັບຄູ່ນີ້ແມ່ນຈະຂໍຈົບໄວ້ພຽງເທົ່ານີ້ເນາະ ຂໍຂອບໃຈ.